ລົມເຢັນດີດີມື້ນີ້. ມື້ນີ້ບໍ່ໄດ້ໄປການ ໄດ້ຊົມດອກດາວເຮືອງ ມັກຫຼາຍນີ້ ມັນເຫຼືອງງາມ. ທາສີເລັບສີນີ້ເດນີ້ ຮຸ່ງເຮືອງເຫຼືອງເຫຼື້ອມນະ ຫາກໍທາແລ້ວນີ້ ເຫັນບໍ່? ປີໜ້າຊິເຮັດອັນນີ້ທາງໜ້າ ຊິກໍ່ເປັນອັນ ເອົາດິນບລັອກຫັ້ນນະມາ ແລ້ວຊິຖົມກໍ່ຂຶ້ນ ແລ້ວຊິອັນເອົາດອກໄມ້ປູກໃສ່ ເອົາດອກດາວເຮືອງຫັ້ນແຫຼະ ຊິອັນເອົາອອກ ອັນນີ້ຊິມ້າງອອກ ແລະ ອັນນັ້ນກໍຊິເອົາອອກ ແລ້ວຊິເອົາດິນບລັອກມາກໍ່ນີ້ ເຮັດໃຫ້ມັນເປັນງາມໆຫັ້ນນະ ກໍ່ເປັນສີ່ແຈ ແລ້ວເຮົາເອົາດອກມາອັນ ເອົາດິນມາຖົມໃສ່. ອັນນີ້ມັນເອົາລົງເລິກບໍ່ໄດ້ ມັນມີແຕ່ດິນຫີນແຮ່ນີ້ ມັນກໍເລີຍບໍ່ງາມ. ເຫັນບໍ່ ເບື້ອງນີ້ ເບື້ອງນັ້ນງາມຢູ່ ແຕ່ວ່າປີໜ້າຊິເຮັດແບບໃໝ່. ມື້ນີ້ລົດແລ່ນໄປແລ່ນມາຫຼາຍເດ້ ມື້ນີ້ວັນເສົາວັນທິດນີ້ນະ ມື້ນີ້ວັນເສົາ. ອີຫຍັງ? ຊິເອົາ ໂອ້ ເບ້ຍໝາກແຕງ. ລົມດີເນາະມື້ນີ້. ດອກໄມ້ ຍ່າງຊົມສວນດອກໄມ້. ນີ້ຫຍັງດອກ ລົມ ລົມແຮງມື້ນີ້. ໃຜ ຄັນບໍ່ລົມນີ້ກໍຮ້ອນເອົາ. ນີ້ ນົກບຸກອ້ອມເຮືອນວ່າຊີ້. ໄປແລ້ວພວກເຈົ້າ ມາທັກທາຍສະບາຍດີຊື່ໆ ບໍ່ມີຫຍັງດອກ. ແລ້ວກໍເອົາອອກມາຍ່າງເລາະຫຼິ້ນຢູ່ອັນນີ້ ຖ້າອັນສີເລັບ ຖ້າໃຫ້ສີເລັບແຫ້ງ. ງາມບໍ່? ມືກໍຫ່ຽວແລ້ວເນາະ ເຖົ້າລະ. ໄປລະ ບາຍບາຍ. ຂອບໃຈທຸກຄົນທີ່ກົດຕິດຕາມໃຫ້ ຂອບໃຈທຸກກຳລັງໃຈ. ເທົ່ານີ້ແຫຼະ ຈັກມັກບໍ່ມັກເນາະ.